ຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ລັດຖະທຳມະນູນແມ່ນກົດໝາຍພື້ນຖານຂອງຊາດ, ແມ່ນກົດໝາຍແມ່, ແມ່ນນິຕິກຳສູງສຸດຂອງລັດເຮົາ. ມື້ນີ້ທາງລາຍການໄດ້ຮັບກຽດຈາກທ່ານສາດສະດາຈານ ປະລິນຍາເອກ ຈະເລີນ ເຢຍເປົາຮູ ຮອງປະທານສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມສົນທະນາໃນໂອກາດວັນລັດຖະທຳມະນູນແຫ່ງຊາດຄົບຮອບ 34 ປີ. ເຈົ້າ ສະບາຍດີ. ຂອບໃຈຫຼາຍ. ເພື່ອເປັນການຫວນຄືນວັນລັດຖະທຳມະນູນແຫ່ງຊາດຄົບຮອບ 34 ປີ, ຂໍໃຫ້ທ່ານເວົ້າເຖິງຄວາມໝາຍຂອງລັດຖະທຳມະນູນ ແລະ ວັນລັດຖະທຳມະນູນວ່າມີຄືແນວໃດທ່ານ? ເຈົ້າ ເຈົ້າ ຂອບໃຈຫຼາຍ. ໂດຍ. ເວົ້າເຖິງຄວາມໝາຍລັດຖະທຳມະນູນ, ຄວາມໝາຍວັນລັດຖະທຳມະນູນ, ພວກເຮົາກໍເຄີຍເວົ້າກັນຕະຫຼອດມາທຸກປີ. ແລ້ວກະເຄີຍມີຄວາມເວົ້າ ຫຼືວ່າມີຄຳນິຍາມທີ່ຕ່າງໆກັນ. ສະນັ້ນ ກ່ອນອື່ນໝົດນີ້ເວົ້າເຖິງລັດຖະທຳມະນູນແມ່ນຫຍັງຊະກ່ອນ. ຜ່ານການສະຫຼຸບ 30 ປີມານີ້ ເຫັນວ່າມີສາມນິຍາມທີ່ເວົ້າເຖິງຄວາມໝາຍຂອງລັດຖະທຳມະນູນ. ຄືອັນທີໜຶ່ງແມ່ນ ລັດຖະທຳມະນູນແມ່ນກົດໝາຍພື້ນຖານຂອງຊາດ. ອັນທີສອງແມ່ນ ລັດຖະທຳມະນູນແມ່ນກົດໝາຍແມ່ ຫຼື ແມ່ຂອງກົດໝາຍ. ອັນທີສາມແມ່ນລັດຖະທຳມະນູນແມ່ນນິຕິກຳສູງສຸດຂອງລັດ. ທັງສາມຄວາມໝາຍນີ້ນີ້ມັນກະຄ້າຍໆຄືກັນ, ແຕ່ວ່າແງ່ຄວາມເວົ້າ ແງ່ຕ່າງກັນ. ຕົວຢ່າງວ່າ ຄຳນິຍາມວ່າລັດຖະທຳມະນູນແມ່ນກົດໝາຍພື້ນຖານ, ກໍໝາຍຄວາມວ່າລັດຖະທຳມະນູນກໍແມ່ນກົດໝາຍ, ຫາກແມ່ນກົດໝາຍພື້ນຖານ. ຄຳວ່າກົດໝາຍພື້ນຖານນີ້ ຍ້ອນວ່າບັນຫາທີ່ກຳນົດແມ່ນລັດຖະທຳມະນູນແມ່ນກຳນົດບັນຫາໃຫຍ່ ບັນຫາລວມ. ຕົວຢ່າງວ່າເລື່ອງລະບອບການເມືອງ, ລະບອບເສດຖະກິດສັງຄົມ, ເລື່ອງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເລື່ອງສິດ ແລະ ພັນທະພື້ນຖານຂອງລັດ ແລະ ບັນຫາກົງຈັກແຫ່ງລັດ, ນັບແຕ່ສະພາ, ປະທານປະເທດ, ລັດຖະບານ ແລະກະອົງການສະພາທ້ອງຖິ່ນ, ອົງການປົກຄອງ, ສານ, ໄອຍະການ, ກວດສອບກວດກາ ແລະ ອື່ນ. ອັນນີ້ແມ່ນບັນຫາພື້ນຖານທັງໝົດ. ຍ້ອນອັນນັ້ນຈຶ່ງບອກວ່າແມ່ນກົດໝາຍພື້ນຖານ. ບາດນີ້ໃນເມື່ອເຮົາເວົ້າວ່າແມ່ນກົດໝາຍແມ່, ກົດໝາຍແມ່ນີ້ມັນກໍແນ່ນອນ ມັນກໍຕ້ອງມີກົດໝາຍລູກ, ກໍຊິວ່າແນວນັ້ນເນາະ. ສະນັ້ນຈາກລັດຖະທຳມະນູນນີ້ ໃນຕະຫຼອດ 34 ປີນີ້ ພວກເຮົາໄດ້ຜັນຂະຫຍາຍລັດຖະທຳມະນູນເປັນກົດໝາຍນີ້ມີຢູ່ 171 ສະບັບ. ບໍ່ນັບນິຕິກຳລຸ່ມກົດໝາຍ, ໃຕ້ກົດໝາຍ. ສະເພາະກົດໝາຍຢ່າງດຽວ. ແມ່ນແລ້ວ ກົດໝາຍຢ່າງດຽວ. ຍ້ອນອັນນັ້ນ ຈຶ່ງເອີ້ນວ່າກົດໝາຍນີ້ມັນແມ່ນລູກຂອງລັດຖະທຳມະນູນ. ເຈົ້າ. ສະນັ້ນເຮົາຈຶ່ງໃຊ້ຄຳວ່າກົດໝາຍແມ່ ຫຼື ແມ່ຂອງກົດໝາຍ. ສ່ວນຄຳວ່ານິຕິກຳ ລັດຖະທຳມະນູນແມ່ນນິຕິກຳສູງສຸດ, ຍ້ອນວ່າມາດຕາ 4 ຂອງກົດໝາຍວ່າດ້ວຍການສ້າງນິຕິກຳ ສະບັບ 65 ເລກທີ 65 ນີ້ ໄດ້ກຳນົດວ່າລະບົບນິຕິກຳຢູ່ປະເທດເຮົານີ້ ລັດຖະທຳມະນູນແມ່ນນຳເບີໜຶ່ງ, ຕໍ່ຈາກນັ້ນແມ່ນກົດໝາຍ, ຕໍ່ຈາກກົດໝາຍແມ່ນມະຕິສະພາ, ກອງປະຊຸມສະພາ ແລະກະມະຕິກອງປະຊຸມຄະນະປະຈຳ ຕາມລຳດັບລົງໄປຈົນຮອດກົດລະບຽບຂອງບ້ານ. ສະນັ້ນ ອັນນັ້ນກໍເອີ້ນວ່ານິຕິກຳສູງສຸດ ຍ້ອນວ່າມັນເປັນຍອດ ຫຼືວ່າເປັນນຳເບີໜຶ່ງ ເປັນອັນນັ້ນ. ສະນັ້ນສະຫຼຸບແລ້ວ ລັດຖະທຳມະນູນກໍແມ່ນກົດໝາຍ, ຫາກແມ່ນກົດໝາຍພື້ນຖານ, ຫາກແມ່ນກົດໝາຍແມ່ ຫຼື ນິຕິກຳສູງສຸດ ເປັນອັນນັ້ນ. ຄວາມໝາຍຂອງນິຕິກຳ ທ່ານຜູ້ຊົມໄດ້ຮັບຮູ້ໄປແລ້ວກ່ຽວກັບຄວາມໝາຍຂອງລັດຖະທຳມະນູນ. ຕໍ່ໄປແມ່ນຂໍໃຫ້ທ່ານເວົ້າຕື່ມເຖິງຄວາມສຳຄັນຂອງລັດຖະທຳມະນູນວ່າມີຄືແນວໃດທ່ານ? ເຈົ້າ ເຈົ້າ ພວກເຮົາກໍເຄີຍເວົ້າກັນວ່າ ລັດຖະທຳມະນູນແມ່ນກົດໝາຍພື້ນຖານ, ກົດໝາຍແມ່ ຫຼື ນິຕິກຳສູງສຸດ. ຍ້ອນອັນນັ້ນ ໃນກະໂຕລັດຖະທຳມະນູນກໍມີຄວາມໝາຍສຳຄັນຢູ່ແລ້ວ. ແຕ່ວ່າລັດຖະທຳມະນູນຂອງພວກເຮົານີ້ມັນແມ່ນຢືນຢັນ ມັນເປັນຜົນງານອັນຍິ່ງໃຫຍ່ ຢືນຢັນເຖິງຜົນງານອັນຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດພາຍໃຕ້ການນຳພາຂອງພັກ ແລະກະຄືຜົນງານອັນຍິ່ງໃຫຍ່ໃນພາລະກິດປົກປັກຮັກສາ ຫຼື ສ້າງສາປະເທດຊາດ ແລະພາລະກິດປ່ຽນແປງໃໝ່. ມັນສ່ອງແສງເຖິງຄວາມປາດຖະໜາແຮງກ້າຂອງປະຊາຊົນທີ່ຈະສ້າງປະເທດລາວໃຫ້ເປັນປະເທດວັດທະນະຖາວອນ. ນະ ແລະກະເປັນການຢືນຢັນໃຫ້ບັນດາປະເທດໃນໂລກຮັບຮູ້ຄວາມເປັນເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນຂອງຊາດ, ຢືນຢັນເຖິງການຄົງຕົວຂອງປະຊາຊົນລາວບັນດາເຜົ່າຢູ່ໃນພື້ນແຜ່ນດິນອັນແສນຮັກແຫ່ງນີ້. ຍ້ອນແນວນັ້ນມັນຈຶ່ງມີຄວາມສຳຄັນຫຼາຍ. ເວົ້າໄດ້ວ່າລັດຖະທຳມະນູນແມ່ນມີຄວາມໝາຍຄວາມສຳຄັນຫຼາຍ ແລະ ໃນການສ້າງ ແລະ ປັບປຸງລັດຖະທຳມະນູນແຕ່ລະຄັ້ງມັນມີຄວາມແຕກຕ່າງກັນ. ເຈົ້າ ເຈົ້າ ເຈົ້າ. ເວົ້າເຖິງການສ້າງ ແລະ ການປັບປຸງ ແລະ ທີ່ມາຂອງລັດຖະທຳມະນູນ ຄືພວກເຮົາຮູ້ແລ້ວ ພາຍຫຼັງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ເວລານັ້ນກໍໄດ້ແຕ່ງຕັ້ງສະພາປະຊາຊົນສູງສຸດຊຸດທີ 1 ຊຶ່ງມີສະມາຊິກສະພາ 45 ທ່ານ. ແລະ ເວລານັ້ນຕັ້ງແຕ່ 1975 ໄປຫາ 1989 ນີ້ ສະພາສູງສຸດຊຸດທີ 1 ກໍໄດ້ຄົ້ນຄວ້າລັດຖະທຳມະນູນ, ຄົ້ນຄວ້າສ້າງລັດຖະທຳມະນູນ. ແຕ່ຍ້ອນວ່າເວລານັ້ນນີ້ ແນວທາງການເມືອງຂອງພັກໄດ້ກ້າວຂຶ້ນສັງຄົມນິຍົມໂດຍກົງ ບໍ່ຜ່ານທຶນນິຍົມ. ກໍໝາຍຄວາມວ່າ ສະພາຊຸດທີ 1 ຄົ້ນຄວ້າລັດຖະທຳມະນູນໃນຮູບແບບລັດຖະທຳມະນູນລັດສັງຄົມນິຍົມ. ຍ້ອນແນວນັ້ນນີ້ ມັນກໍມີອັນບໍ່ສອດຄ່ອງກັບສະພາບຕົວຈິງໃນເວລານັ້ນ. ສະນັ້ນການຄົ້ນຄວ້ານີ້ກໍຫຼົບໄປຫຼົບມາຫຼາຍປີ ກໍໄດ້ມີສະບັບຮ່າງ ແຕ່ໃນນາມເປັນແບບສັງຄົມນິຍົມ. ເມື່ອເປັນອັນນັ້ນ ກໍເມື່ອພັກເຮົາປ່ຽນແປງແນວທາງ ປັບປຸງແນວທາງ ເອີ້ນວ່າແນວທາງປ່ຽນແປງໃໝ່ ໃນປີ 86 ເນາະ ໃນເນື້ອໃນການປັບປຸງ ປ່ຽນແປງໃໝ່ນີ້ແມ່ນກຳນົດຂຶ້ນໃໝ່ລັກສະນະຂອງການປະຕິວັດປະເທດເຮົາ, ກຳນົດຂຶ້ນໃໝ່ໄລຍະຂອງການປະຕິວັດປະເທດເຮົາ ຄືບໍ່ແມ່ນການປະຕິວັດສັງຄົມນິຍົມ, ແມ່ນການປະຕິວັດປະຊາທິປະໄຕປະຊາຊົນ, ແມ່ນໄລຍະແຫ່ງການປະຕິວັດປະຊາທິປະໄຕປະຊາຊົນນະ. ຍ້ອນແນວນັ້ນນີ້ ແລະກະກຳນົດລັກສະນະຂອງລັດເຮົາ ບໍ່ແມ່ນລັດສັງຄົມນິຍົມ, ແມ່ນລັດປະຊາທິປະໄຕປະຊາຊົນ. ຍ້ອນແນວນັ້ນຈຶ່ງໄດ້ດຳເນີນການເລືອກຕັ້ງສະພາສູງສຸດຊຸດທີ 2 ໃນວັນທີ 26 ເດືອນ 3 1989 ຊຶ່ງໃຫ້ນາມວ່າເປັນສະພາຮ່າງລັດຖະທຳມະນູນ. ຍ້ອນແນວນັ້ນ ສະພາສູງສຸດຊຸດທີ 2 ນີ້ຈຶ່ງໄດ້ອີງໃສ່ເສີມຂະຫຍາຍມູນເຊື້ອຂອງສະພາຊຸດທີ 1 ແລະ ສືບຕໍ່ຄົ້ນຄວ້າບົດຮຽນຂອງຫຼາຍປະເທດ ແລ້ວຈຶ່ງມາດຳເນີນການສ້າງລັດຖະທຳມະນູນຂອງ ສປປ ລາວ ລັດປະຊາທິປະໄຕປະຊາຊົນນີ້ ສະບັບທຳອິດແຕ່ 89 ຈົນຮອດ 91 ຈຶ່ງມາເຖິງກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາສູງສຸດຊຸດທີ 2 ໃນວາລະປະຊຸມວັນທີ 14 ສິງຫາ 91 ຈຶ່ງໄດ້ຮັບຮອງ ແລ້ວຫຼັງຈາກນັ້ນ ປະທານປະເທດກໍໄດ້ອອກລັດຖະດຳລັດ ປະກາດໃຊ້ລັດຖະທຳມະນູນໃນວັນທີ 15 ສິງຫາ 1991 ຖືວ່າມາຮອດນີ້ແມ່ນພວກເຮົາໄດ້ມີລັດຖະທຳມະນູນສະບັບທຳອິດ. ພ້ອມດຽວກັນນັ້ນ ສະພາຊຸດທີ 2 ກໍໄດ້ຄົ້ນຄວ້າປະກາດໃຊ້ກົດໝາຍໄປພ້ອມໆ. ມີກົດໝາຍຈຳນວນໜຶ່ງນີ້ກໍໄດ້ປະກາດໃຊ້ກ່ອນລັດຖະທຳມະນູນ, ຈຳນວນໜຶ່ງນີ້ກໍພ້ອມໆກັບລັດຖະທຳມະນູນ ເປັນອັນນັ້ນ ລວມແລ້ວມີ 20 ກວ່າສະບັບ. ຫຼັງຈາກນັ້ນໄດ້ປະຕິບັດມາເປັນເວລາ 12 ປີ ສະພາສູງສຸດຊຸດທີ 5 ບັດນີ້ກໍໄດ້ມີການຄົ້ນຄວ້າ ເພາະເວລານັ້ນປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ກ່ຽວກັບເລື່ອງການປັບປຸງອຳນາດລັດ. ຍ້ອນແນວນັ້ນຈຶ່ງໄດ້ມີການປັບປຸງລັດຖະທຳມະນູນເປັນເທື່ອທີ 1 ໃນປີ 2003. ໃນການປັບປຸງລັດຖະທຳມະນູນປີ 2003 ນີ້ ກໍບໍ່ໄດ້ປັບປຸງຫຼາຍດອກ ແຕ່ວ່າກໍໄດ້ຂະຫຍາຍມາດຕາຈຳນວນໜຶ່ງ. ສະບັບປີ 91 ນັ້ນມີຢູ່ 10 ໝວດ 80 ມາດຕາ ແລະ ສະບັບປັບປຸງປີ 2003 ນີ້ ມີຢູ່ 98 ມາດຕາ ຫຼືວ່າ 11 ໝວດ 98 ມາດຕາ. ຫຼັກໆແມ່ນປັບປຸງເພີ່ມໝວດໜຶ່ງ ໝວດທີ 3 ໝວດວ່າດ້ວຍການປ້ອງກັນຊາດ ປ້ອງກັນຄວາມສະຫງົບ ແລະກະແຍກໝວດວ່າດ້ວຍສານ ແລະ ໄອຍະການອອກ ຕຸລາການ ປ່ຽນຊື່ເອີ້ນວ່າຕຸລາການນີ້ມາເປັນສານປະຊາຊົນ ໄອຍະການປະຊາຊົນ ຈົນເທົ່າທຸກມື້ນີ້. ແລະ ຜ່ານການປະຕິບັດມາຮອດປີ 2015 ສະພາຊຸດທີ 7 ກໍໄດ້ປັບປຸງອີກເທື່ອທີສອງ. ໃນການປັບປຸງຊຸດນີ້ນີ້ ໄດ້ມີການເພີ່ມໝວດ ເປັນຕົ້ນແມ່ນໝວດວ່າດ້ວຍສະພາປະຊາຊົນທ້ອງຖິ່ນ, ໝວດວ່າດ້ວຍການເລືອກຕັ້ງ, ໝວດວ່າດ້ວຍການກວດສອບ ແລ້ວກໍໝວດວ່າດ້ວຍການເລືອກຕັ້ງ ເພີ່ມສາມໝວດ ຊຶ່ງເປັນ 14 ໝວດ 119 ມາດຕາ. ໃນການປັບປຸງຄັ້ງທີສອງ ແມ່ນລະ ໃນປີ ຄັ້ງທີສອງ 2015 ແລ້ວມາເຖິງ 2005 ນີ້ກໍໄດ້ມີການປັບປຸງອີກເປັນເທື່ອທີສາມ. ໃນການປັບປຸງເທື່ອທີສາມນີ້ກໍ ຈຸດປະສົງຂອງການປັບປຸງນີ້ກໍເພື່ອແນໃສ່ສືບຕໍ່ປ່ຽນແປງໃໝ່ ເປັນຕົ້ນມາປັບປຸງລະບົບອຳນາດລັດໃຫ້ມີຄວາມເຂັ້ມແຂງ ແລະກະເພື່ອສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຍ້ອນແນວນັ້ນ ສະບັບປີ 2025 ນີ້ກໍມີແຕ່ໂຄງສ້າງໃຫຍ່ນີ້ຮັກສາຄືເກົ່າ ມີ 14 ໝວດເຊັ່ນດຽວ ແຕ່ເພີ່ມມາດຕາເປັນ 122 ມາດຕາ ເປັນອັນນັ້ນ. ອັນນັ້ນແມ່ນທີ່ມາຂອງມັນ. ແຕ່ວ່າການປັບປຸງເທື່ອປີ 2025 ນີ້ ມັນຕ່າງກັບການປັບປຸງສອງເທື່ອກ່ອນ ຢູ່ບ່ອນວ່າໄດ້ມີການປະເມີນລັດຖະທຳມະນູນໃນທົ່ວປະເທດ, ປະເມີນການຈັດຕັ້ງປະຕິບັດລັດຖະທຳມະນູນສະບັບປີ 2015 ໂດຍວິທີເອີ້ນວ່າ ຈັດຕັ້ງການປະເມີນຕີລາຄາດ້ານດີດ້ານອ່ອນໃນທົ່ວປະເທດ ຊຶ່ງມີພະນັກງານການນຳຄຸ້ມຄອງຂັ້ນຕ່າງໆທົ່ວປະເທດເຂົ້າຮ່ວມ 13,039 ຄົນ. ໃນນັ້ນກໍມີແມ່ນເພດຍິງນີ້ 2,000 ກວ່າຄົນເຂົ້າຮ່ວມ ລວມມີຄວາມຄິດຄວາມເຫັນ ແລະມີຄວາມເຫັນ 1,000 ກວ່າຄວາມເຫັນ ທີ່ສະເໜີໃຫ້ພົວພັນເຖິງການຈັດຕັ້ງປະຕິບັດ ແລະສະເໜີໃຫ້ມີການປັບປຸງ ເປັນອັນນັ້ນລະ. ສະນັ້ນຊຸດທີສາມນີ້ມັນຕ່າງແຕ່ເທົ່ານັ້ນ. ລັດຖະທຳມະນູນປະກາດໃຊ້ໃນວັນທີ 15 ສິງຫາ ປີ 1991 ຫຼັງຈາກນັ້ນມາແມ່ນໄດ້ປັບປຸງໃນປີ 2003 ຄັ້ງທີໜຶ່ງ ແລະປັບປຸງໃນປີ 2015 ຄັ້ງທີສອງ ແລະຄັ້ງທີສາມກໍຄືປັບປຸງໃນປີ 2025 ນີ້ ໃນການຈັດຕັ້ງປະຕິບັດລັດຖະທຳມະນູນສະບັບປັບປຸງປີ 2025 ຢາກຂໍໃຫ້ທ່ານໄດ້ເວົ້າຫຍັງຕື່ມ. ປີສອງ ກ່ອນມານີ້ ເວົ້າເລື່ອງຈັດຕັ້ງປະຕິບັດນີ້ສຳຄັນຫຼາຍ. ປີ 2025 ນີ້ ມັນກໍຄົບຮອບ 70 ປີສ້າງຕັ້ງພັກ, 50 ປີສ້າງຕັ້ງລັດ ແລະກະ 105 ປີວັນເກີດພະທ່ານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກ. ອັນນັ້ນນະເຫດການໜຶ່ງ. ເຫດການທີສອງແມ່ນສະພາແຫ່ງຊາດຊຸດທີເກົ້ານີ້ກໍຈະໝົດສະໄໝອາຍຸ ແລະກໍຈະໄດ້ເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະສະພາປະຊາຊົນແຂວງຊຸດທີສີ່ ຊຸດທີຫ້າ. ຊຸດປັດຈຸບັນພວກເຮົາເຄີຍເອີ້ນວ່າຊຸດທີສອງ ແລ້ວໄດ້ປ່ຽນແປງແລ້ວເປັນຊຸດທີສີ່ ແລະສຳຄັນທີ່ສຸດແມ່ນພັກປະຊາຊົນປະຕິວັດລາວກໍຈະໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນຄັ້ງທີ 12 ນີ້ ນອກຈາກລາຍງານການເມືອງ, ນອກຈາກປັບປຸງກົດລະບຽບ, ນອກຈາກເລືອກຕັ້ງຄະນະບໍລິຫານງານການນຳແລ້ວ ຈະໄດ້ຜ່ານເອກະສານສຳຄັນອັນໜຶ່ງ ແມ່ນໂຄງການການເມືອງຂອງພັກສະບັບທີສາມ ຊຶ່ງກຳນົດວິໄສທັດ ຫຼືກຳນົດທິດທາງຮອດປີ 2055 ເອີ້ນວ່າແມ່ນໂຄງການການເມືອງທີ່ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຮອດປີ 2055. ຍ້ອນແນວນັ້ນນີ້ ລັດຖະທຳມະນູນສະບັບນີ້ຈຶ່ງມີຄວາມສຳຄັນ ມັນຢູ່ໃນຈຸດເວລາທີ່ສຳຄັນຫຼາຍ. ເມື່ອເປັນອັນນັ້ນນີ້ ພວກເຮົາຊິໄດ້ສຸມໃສ່ຈັດຕັ້ງປະຕິບັດ. ອັນທີໜຶ່ງນີ້ແມ່ນວ່າ ທັງໝົດທົ່ວປະເທດ ຊິແມ່ນລະບົບການເມືອງ ການຈັດຕັ້ງ ຊິແມ່ນພົນລະເມືອງ ຕ້ອງສຸມໃສ່ຄົ້ນຄວ້າ ຮ່ຳຮຽນ ຊືມຊຶມເນື້ອໃນລັດຖະທຳມະນູນ 2025 ນີ້ ເພື່ອກຳໄດ້ເນາະ ເພື່ອກຳໄດ້ຈິດໃຈເນື້ອໃນສຳຄັນ. ເພາະວ່າລັດຖະທຳມະນູນປີ 2025 ກໍໄດ້ປັບປຸງຫຼາຍອັນ. ຖືໂອກາດນີ້ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ທີ່ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ຂອບໃຈ. ໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ພັດທະນາ ປົກປັກສ້າງສາ ຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນ ປະກັນດ້ວຍກຽດສັກສີ.